ນີ້ແມ່ນເຮົາອອກມາຈາກວັດໂພນສະຫວ່າງ ອອກມາຈາກວັດໂພນສະຫວ່າງແລ້ວ ເຮົາຈະເດີນທາງກັບຄືນເຂົ້າໄປໃນຕົວເມືອງ. ຫົນທາງນີ້ກະເລີ່ມເພຫຼາຍລະ. ອັນນີ້ກໍຄືຢູ່ໃນເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ເຊິ່ງເປັນສຸດເຂດຂອງເມືອງສີໂຄດຕະບອງ. ຕໍ່ຈາກອ່າງໃຫຍ່ກໍຈະເປັນເຂດເມືອງສັງທອງແລ້ວ. ຕໍ່ໄປຈະເປັນເຂດເມືອງສັງທອງ ທີ່ເພິ່ນກຳລັງມີການຂູດຫົນທາງອອກ ແລ້ວກໍເພື່ອຖົມໃໝ່ ເພາະວ່າຕົວນີ້ມັນ ສວນອາຫານທາງນີ້ມີຫຼາຍສວນອາຫານ. ກ້ອງກໍເຄື່ອນ ລົດຕົກຂຸມຫຼາຍ ກ້ອງກໍເຄື່ອນ ຕ້ອງແປງຢູ່ຕະຫຼອດ ກ້ອງກໍໄດ້ ຕົກຂຸມຈັ່ງໃດກ້ອງສັ່ນ. ຢູ່ນີ້ແຄມຂອງນີ້ຈະມີຮ້ານອາຫານຈຳນວນຫຼາຍ ເພິ່ນເຮັດເປັນຕູບ ເປັນຕູບ ເປັນຕູບ ເພື່ອໃຫ້ຄົນມານັ່ງກິນນັ່ງດື່ມ. ແຕ່ວ່າກະຊ່ວງລະບາດຂອງໂຄວິດນີ້ກະເຮັດໃຫ້ຫຼາຍຮ້ານທີ່ວ່າໄດ້ຢຸດໄປ. ກະອີກບໍ່ດົນກະ ຖ້າວ່າສະພາບມັນປົກກະຕິກະຈະກັບມາຟື້ນຄືນອີກ. ອັນນີ້ກະເປັນລະບຽງ ລະບຽງແຄມຂອງ ຫຼືວ່າຮ້ານອາຫານຫຼາຍ. ເພາະວ່າເຂດນີ້ມັນຕິດກັບນ້ຳຂອງ ກະເລີຍມີທຳມະຊາດ ມັນມີວິວທີ່ງາມ. ຄົນກະເຮັດຮ້ານອາຫານໃສ່ແຄມຂອງ ເວລາກິນເວລາຫຍັງກະໄດ້ເບິ່ງບັນຍາກາດ. ອັນນີ້ກະຮ້ານອາຫານອີກ ຮ້ານອາຫານຫຼາຍ. ຈະປ່ອຍຄລິບໄປເລື້ອຍໆ ຈະບໍ່ໄດ້ອະທິບາຍຫຍັງ ເພາະວ່າຢູ່ນຳສອງຟາກທາງມັນກະບໍ່ມີຫຍັງ ມີແຕ່ຕົ້ນໄມ້ ແຕ່ວ່າຈະໃຫ້ບັນດາທ່ານໄດ້ເບິ່ງບັນຍາກາດທົ່ວໆໄປວ່າ ມັນເປັນແນວໃດ ເສັ້ນທາງເປັນແນວໃດ ມີບັນຍາກາດເປັນແນວໃດ. ຈະບໍ່ໄດ້ອະທິບາຍ ຈະບໍ່ໄດ້ແນະນຳອີ່ຫຍັງ ມີແຕ່ວ່າປ່ອຍຄລິບໄປແລ້ວໃຫ້ບັນດາທ່ານໄດ້ເບິ່ງ ຄ້າຍໆກັບວ່າບັນດາທ່ານກຳລັງຂີ່ລົດຢູ່ ປັດຈຸບັນນີ້ກຳລັງຂີ່ລົດໄປດ້ວຍຕົວເອງ ແລ້ວກໍເບິ່ງເສັ້ນທາງໄປ. ໜຶ່ງປະມູນ. ຕອນນີ້ເຮົາເຂົ້າຢູ່ໃນເຂດບ້ານຫ້ວຍຫ້ອມ ເຂົ້າໄປຢູ່ໃນເຂດບ້ານຫ້ວຍຫ້ອມແລ້ວປັດຈຸບັນນີ້. ທີ່ເຫັນທາງໜ້າປ້າຍຂຽວໆນັ້ນ ກໍຄືວັດ ວັດຖ້ຳພະ. ທາງເພຫຼາຍ. ໃຫຍ່ເລີຍ. ເອົາ ອັນນີ້ກໍແມ່ນຫ້ວຍນ້ຳໃສ. ເຮົາຍັງຢູ່ໃນເຂດບ້ານຫ້ວຍນ້ຳໃສ. ເມື່ອກີ້ນີ້ຢູ່ໃນເຂດບ້ານຫ້ວຍຫ້ອມ, ດຽວນີ້ຢູ່ໃນເຂດບ້ານຫ້ວຍນ້ຳໃສ. ລົດຕົກຂຸມອະໄລ ກ້ອງເໜັງຕະຫຼອດ. ຕົວຈັບກ້ອງບໍ່ຢາກແໜ້ນລະ ລຸຍຂຸມຫຼາຍແລ້ວຢາກລົ້ມລະ ຕົວຈັບກ້ອງກໍໄດ້. ຂໍຍ້າຍກ້ອງກ່ອນ ກ້ອງລົງອີກກ່ອນ. ເຂດບ້ານໃໝ່. ໂອ້ ຂຸມໃດກໍມີແຕ່ຂຸມໃຫຍ່ໆເວີຍ ຍິງກໍບໍ່ໄຫວ. ໃຫຍ່ແທ້ໃຫຍ່ວ່າ ຄືກັນ ຍິງກໍບໍ່ໄຫວລະ. ຖ້າວ່າເຮົາລ້ຽວໄປທາງຊ້າຍມືນີ້ ມັນໄປອອກໄປໜອງແຕ່ງ.